ກາບສະບາຍດີເນາະ ສະບາຍດີເດີ ສະບາຍດີເບິດທຸກຄົນເນາະ ທີ່ເຂົ້າມາເບິ່ງ. ດຽວບໍ່ໄດ້ລົງຄລິບຫຼາຍມື້ແລ້ວ ມື້ນີ້ເຮົາຊິມາ ຊິພາໄປເບິ່ງຫ້ວຍເນາະ ຫ້ວຍໝາກຈັນ ລົງໄປໃສ່ມອງ. ລົງໄປໃສ່ມອງຢູ່ຫ້ວຍ ເພາະວ່າບໍ່ໄດ້ຖ່າຍຄລິບຫຼາຍມື້. ເຟກະຕິມໍ ເພລຸງ ບໍ່ໄດ້ຖ່າຍຄລິບຫຼາຍມື້ ເນື່ອງຈາກວ່າເມຍເນາະ ໄດ້ອອກລູກ ຢູ່ກຳ ຫຼືວ່າຄາວຽກຫຼາຍ ໂອ້ ບໍ່ໄດ້ນອນເບິດຄືນ ເດັກນ້ອຍສໍ້ຫຼາຍ. ກິນຫຍັງບໍ່ໄດ້ເນາະ ໄດ້ແຕ່ປີກັບຂ່າ ຄະລຳຂະໜາດ. ແຕ່ວ່າບ່ອນບ້ານເຮົານີ້ ໂອ້ຍ ບໍ່ຄະລຳດອກ ແຕ່ວ່າເພິ່ນນີ້ ໂອ້ ຄະລຳ ຄະລຳ. ກິນຫຍັງກໍບໍ່ໄດ້ ໄດ້ແຕ່ປາຈາດ ປາຫົວມ່ວມກໍບໍ່ໄດ້ ກິນແຕ່ປາຈາດກັບອັນນັ້ນ ປີຂ່າ. ປີກັບຫົວ ປີກັບປີຮວງອ່ອນໆ ເອົາມາຈີ່. ນະ ລົງໄປໃສ່ມອງ ລົງໄປໃສ່ມອງຜູ້ດຽວມື້ນີ້ ບໍ່ຮູ້ວ່າຊິໄດ້ບໍ່ ເພາະວ່ານ້ຳບົກຫຼາຍ ນ້ຳຫ້ວຍຊ່ວງນີ້ ບໍ່ຄ່ອຍຊິຖືກ. ໃສ່ຢູ່ໜອງວານນີ້ໄດ້ປານິນເນາະ ກັບອັນປານ້ອຍ ແຕ່ວ່າບໍ່ມີປາຈາດພໍໂຕ. ສວນກາເຟລຸງ ເພປາ ເບື້ອງເພແມ່ ຫຼາຍກາເຟເພິ່ນເນາະ. ເຮົານີ້ບໍ່ມີເລີຍ ເພນ້ອຍດຽວ ກຳລັງປູກເນາະ. ອັນນັ້ນເປັນຫ້ວຍ ເຮົາຊິລົງໄປເບິ່ງອັນພຸ້ນເລີຍເນາະ. ໄປພໍ້ກັນຢູ່ລຸ່ມເນາະ ຢູ່ຫ້ວຍໝາກຈັນ ຢູ່ຫ້ວຍລຸ່ມ. ເພງາມຂະໜາດ ເປັນອາໄດ້ເກັບໝາກແລ້ວ. ເພແມ່ເຖົ້າ ຊື້ຂາກ້ອງມາໃໝ່ ບໍ່ທັນໄດ້ລອງໃຊ້ຊ້ຳ ບໍ່ມີແນວຈັບ ເອົາມືຈັບເອົາ ຍາກ. ໃຊ້ໂທລະສັບໜ່ວຍດຽວຖ່າຍກ້ອງເນາະ ຖ່າຍອັນນັ້ນ ລົງຖ່າຍຄລິບ ມີແຕ່ໂທລະສັບ ບໍ່ມີຫຍັງຫຼາຍກັບອັນ ເພແມ່ເຖົ້າ ງາມເຕີບຢູ່. ຝົນບໍ່ຕົກຊ່ວງນີ້ ແດດຂະໜາດ. ອີກສອງສາມມື້ຝົນຕົກນີ້ ດອກພຸເລີຍ ເພຍຫຼາຍຂະໜາດ. ໂອ້ ເອົາໄປພໍ້ກັນຢູ່ລຸ່ມເນາະ ພໍ້ກັນຢູ່. ຕອນນີ້ກໍມາຮອດແລ້ວເນາະ ຄືບ່ອນໃສ່ມອງວັງ ແຕ່ວ່າປາບໍ່ຄ່ອຍຫຼາຍຊ່ວງແຖວນີ້ ປາແຖວວັງລຸ່ມພຸ້ນເນາະຫຼາຍ ວັງແຖວເບື້ອງລຸ່ມ. ປາລອຍກໍຫຼາຍເຕີບຢູ່ນີ້. ຫ້ວຍນີ້ຈະກວ້າງເຕີບ ມັນຫ້ວຍສັ້ນໆ. ນ້ຳມັນຢາກບົກເລີຍ ຄັກຂະໜາດໃດ ຍາມຮ້ອນນີ້ ໂອ້ ຍາມຝົນນີ້ ໂອ້ ຂະໜາດ. ຊິລົງໃສ່ມອງເນາະ ລົງໃສ່ ນີ້ແຫຼະ ມາຮອດແລ້ວ. ຕອນນີ້ເຮົາກໍໃສ່ມອງແລ້ວເນາະ ໄປເບິ່ງເຂົາຫາຫຍັງ ໃສ່ມອງແລ້ວລະ ຊິຍ່າງໄປເບິ່ງວ່າບ້ານມີຄົນເຂົ້າມາຫາກິນ ເຂົາເຮັດອີ່ຫຍັງ. ເຫັນເຂົາສອນ ຊິລົງໄປເບິ່ງ. ພຸ້ນ ໃສ່ມອງ ມອງຮຽບຮ້ອຍ. ໂອ້ໂຫ ທ່າອາບຂອງບ້ານຕາອຸຍ. ໄປເບິ່ງກັນເນາະ ເພິ່ນຫາຫຍັງ. ສຽງສິບ ຫາແມງ ຫຼົບ ຫຼົບ ຫຼົບ. ຫອຍຫຼາຍ. ຢູ່ລຸ່ມມີວັງ. ໄປເບິ່ງເພິ່ນສອນ. ຈັກແມ່ນຮ້ອງອີ່ຫຍັງວະ? ສອນຫຍັງແມ່? ໂອ້ ລູກຮວກ. ໂອ້ ສອນລູກຮວກ. ຄິດວ່າຫາສອນເອົາຫອຍ. ໂອ້ ມີເນາະ ລູກຮວກ ລູກນີ້ ມັນຢູ່ນຳຫຼືບຫີນ. ໄດ້ແລ້ວບໍ່? ໄດ້ບໍ່? ນີ້ຊິໄດ້ອີ່ຫຍັງ? ບໍ່ມີ. ຫັ້ນແຫຼະ ປາອັນນີ້ເນາະ. ປານ້ອຍໆ ປາຕິດຫີນ ປາທຽນ ປານີ້. ນັ້ນເບື້ອງນັ້ນຈະເປັນສວນກາເຟດາວເຮືອງ. ບໍ່ເຄີຍສອນແບບນີ້ຈັກເທື່ອວະ. ຫາແຕ່ໃສ່ມອງນີ້ແຫຼະ. ມັນຢູ່ນຳລຳໄລ. ຫີນ ຫາສຳຫຼວດເບິ່ງບ່ອນໃສ່ມອງມື້ໜ້າ. ໂອ້ ແຖວນີ້ຄືຊິມີປາຫຼາຍ. ມັນເປັນແກ້ງເນາະ ແກ້ງເປັນຫີນ ເຂົາເອີ້ນຫ້ວຍໝາກຈັນ. ຕອນນີ້ຊິກັບເນາະ ຄ່ຳແລ້ວ. ຄ່ຳແລ້ວ ເມືອ. ຫົດເບ້ຍກາເຟກ່ອນ ຫົດເບ້ຍກາເຟ. ຖ້າເບິ່ງເນາະ ມື້ອື່ນພຸ້ນແຫຼະເຮົາຊິມາຢາມ. ອັນນີ້ກໍຄືເຮົາໃສ່ແລ້ວ ຈະເປັນເວິງ ເປັນວັງໃຫຍ່ເຕີບ ສອນປາ. ນີ້ບ້ານ ຈະເປັນບ້ານລຸ່ມ ບ້ານໜອງເຂືອງຄືກັນ. ເນາະ ແຕ່ວ່າຄລິບເຮົາຊິຢຸດໄປນີ້ເນາະ. ຄລິບນີ້ເຮົາຊິຈົບໄວ້ພຽງເທົ່ານີ້ເນາະ. ມື້ອື່ນຖ້າເບິ່ງເຮົາຊິຖ່າຍຢາມມອງວ່າມັນຊິໄດ້.